ພິມ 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 ເຫັນບໍ່ ບ່າວຫັ້ນນະ ແອບປຶ້ມມາແຕ່ດົນແລ້ວ. ແມ່ນຫວາ? ຫັ້ນນະ ດົມໂທລະສັບນະ ເຫັນບໍ່? ເປັນເທົ່າໃດ? 35,000. ມີວັນເພບໍ່? ຍັງບໍ່ທັນມີເທື່ອ ເພາະວ່າຮ້ານເອື້ອຍຫາກໍເປີດໃໝ່ແດ່ ໄປເຮັດມື້ນີ້ຍັງບໍ່ທັນໄດ້. ເອົາເຂົ້າບັນຊີເອື້ອຍກ່ອນໄດ້ບໍ່ອີ່ຫຼ້າ? ໂດຍ. ດຽວເອົາ QR code ໃຫ້ເດີ. ເຮັດແນວໃດ ລືມຄຳຕອບສາມຄຳຖາມລັບນີ້ ມາໂອນເງິນຫຼັບຕາອ້າປາກຢູ່ນີ້ ກໍມາອາຍຜູ້ບ່າວຕິບໍ? ເອື້ອຍໝອກ ມາດີເຮັດຫຍັງຢູ່ນີ້? ເອື້ອຍນະ ລືມຄຳຕອບສາມຄຳຖາມລັບນີ້ ໂອນເງິນຄ່ານ້ຳ ນະອາຍ ມາຫຼັບຕາອ້າປາກຢູ່ນີ້ນະ ຊິເຂົ້າໄປທະນາຄານມື້ໃດກໍລືມ. ໂອ້ຍ ງ່າຍໆໜຶ່ງ ຣີເຊັດສາມຄຳຖາມລັບ ບໍ່ຖ້າເຂົ້າໄປທະນາຄານກໍໄດ້. ມາ ມາ. ເຮັດແບບໃດ ເຮັດແບບໃດ? ເຂົ້າໄປໃນແອັບວິສາວັນ ເລືອກຕັ້ງຄ່າ ເລືອກປ່ຽນສາມຄຳຖາມລັບໃໝ່ ກົດຕໍ່ໄປ ສະແກນໃບໜ້າ ຢືນຢັນເລກ OTP ທີ່ໄດ້ຮັບຈາກຂໍ້ຄວາມ. ຄ່າທຳນຽມໃນການອອກສາມຄຳຖາມລັບໃໝ່ແມ່ນ 5,000 ກີບ ກົດຢືນຢັນ. ຫຼັງຈາກນັ້ນກໍຕອບສາມຄຳຖາມລັບໃໝ່ທັງໝົດສາມຄຳຖາມ. ພຽງເທົ່ານີ້ກໍສຳເລັດເປັນທີ່ຮຽບຮ້ອຍແລ້ວ. ເຫັນບໍ່ ຣີເຊັດເອງໄດ້ງ່າຍ ບໍ່ຖ້າເຂົ້າໄປທະນາຄານກໍໄດ້ ບໍ່ຈື່ຍາມໃດກໍຣີເຊັດຍາມນັ້ນ. ໂອ້ຍ ຂອບໃຈພິມ. ອ້າວ ຜູ້ບ່າວໄປໃສແລ້ວ? ມັນມີເມຍແລ້ວຕິບໍ ຂ້ອຍວ່ານະ. ວ່າ ໂອ້ຍ ໄປ ໝົດແລ້ວເຖາະ. ອ້າວ ອີ່ຫຼ້າ ອີ່ຫຼ້າລືມຈ່າຍເງິນເອື້ອຍໄດ໋ຫັ້ນນະ. ໂອ້ຍ ເອື້ອຍ ຂໍໂທດຫຼາຍໆ. ເທົ່າໃດກໍ 35,000 ກີບເນາະ. ແມ່ນແລ້ວ. ອ້າວ ຫິມາ ຫິມາຊັ້ນນະ ຂໍໂທດຫຼາຍໆ. ໄດ້ແລ້ວເດີ. ໂອເຄ. ຂອບໃຈຫຼາຍເດີ. ໂດຍ ຂອບໃຈ. ເຫັນບໍ່ເຈົ້ານະ ບໍ່ອັບເດດຂ່າວ ພາດໂອກາດໄດ້ເບິ່ງຜູ້ບ່າວເລີຍ. ເຂົາວ່າແຫຼະ ບໍ່ຮູ້ຈັກຫຍັງ. ໂອ້ຍ.